ດີ, ມື້ນີ້ຈະມາແນະນຳວິທີການລຶບຂໍ້ມູນຢູ່ໃນຖານຂໍ້ມູນ SQL Server. ກ່ອນອື່ນກໍຕ້ອງລັອກອິນເຂົ້າໂປຣແກຣມສາກ່ອນ. ມາເບິ່ງຢູ່ database ຂອງເຮົາວ່າມີຂໍ້ມູນຫຍັງແດ່ເນາະ. ເບິ່ງຢູ່ Table Scan Detail ນີ້ ເລືອກເບິ່ງ 1000 ແຖວທຳອິດເນາະ. ຢູ່ໃນລະບົບຈະໂຊໃຫ້ເຫັນວ່າມີເຈ້ຍຈັກໃບທີ່ວ່າໄດ້ຖືກສະແກນເຂົ້າມາໃນລະບົບ. ກໍລະນີທີ່ເຮົາຢາກລຶບຂໍ້ມູນຢູ່ໃນນີ້ເນາະ, ເຮົາກໍສາມາດເຮັດໄດ້. ມື້ນີ້ຈະມາແນະນຳວິທີການລຶບທັງໝົດເນາະ. ການລຶບທັງໝົດກໍຄືຢູ່ໃນຕາຕະລາງ ຢູ່ໃນອັນນ່າ ຕາຕະລາງຕົວນີ້ຈະຖືກລຶບທັງໝົດເລີຍ, ບໍ່ວ່າຈະມີ ບໍ່ໄດ້ຈຳແນກອີ່ຫຍັງເລີຍຢູ່ນີ້ເນາະ. ອັນເລກໂຕະ ຫຼືວ່າລະຫັດຫົວບົດອີ່ຫຍັງຕ່າງໆ ທີ່ຖືກສະແກນເຂົ້າມານີ້ ຖືວ່າລຶບໄປໝົດ. ກັບອີກວິທີໜຶ່ງ ເຮົາຈະມາລຶບແຕ່ສະເພາະໂຕທີ່ເປັນໂຕອັນນ່າ ທີ່ມັນເປັນ error ບໍ ຫຼືວ່າໂຕທີ່ມັນບໍ່ທັນໄດ້ສະແກນເຂົ້າມາສຳເລັດເນາະ, ກໍສາມາດເຮັດໄດ້. ແຕ່ວ່າມື້ນີ້ເຮົາຈະມາເວົ້າເລື່ອງອັນການລຶບທັງໝົດ ໃຊ້ຄຳສັ່ງ truncate ໝາຍເຖິງລຶບທັງໝົດ, ລຶບທັງໝົດຂອງຕາຕະລາງ, ກະແມ່ນຕາຕະລາງແມ່ນຊື່ຂອງມັນແມ່ນ table ແລ້ວກະຕາຕະລາງຕົວນີ້ມີຊື່ວ່າ DBOTL ຕົວນີ້ເຮົາກໍເອົາຕົວນີ້ເລີຍເນາະ, copy ຢູ່ນີ້ມາເລີຍໄດ້ທັງໝົດເລີຍ, ມາວາງໃສ່ນີ້. ເຮົາທາສີກວມເອົາ ແລ້ວເຮົາທົດສອບເບິ່ງວ່າໂຄດນີ້ມັນຊິຜ່ານບໍ່. ຖືວ່າ command ຕົວນີ້ສາມາດລຶບອອກໄດ້. ເຮົາກໍ select ແລ້ວ preview ຢູ່ນີ້ຄືນກໍໄດ້ເນາະ. ຖ້າກໍລະນີເຮົາຢາກລຶບໝົດເລີຍ ກໍມີແຕ່ທາສີກວມເອົາ ແລ້ວກົດ execute ຖືວ່າມັນຈະຫາຍໄປທັງໝົດເລີຍ. ທົດລອງເບິ່ງເນາະ. ຮຽບຮ້ອຍ, ຖືວ່າຢູ່ໃນຕາຕະລາງນີ້ຈະບໍ່ມີຂໍ້ມູນຫຍັງເລີຍ. ຖືວ່າເຮົາຈະລຶບໝົດຕາຕະລາງເລີຍເນາະ. ຄືກັນກັບຕາຕະລາງອື່ນໆຄືກັນ, ຖ້າກໍລະນີເຮົາຢາກລຶບ ແລ້ວເລີ່ມໃໝ່, ປັດຈຸບັນນີ້ມັນມີວິຊາເນາະ, ເຮົາສາມາດລຶບເບິດເລີຍ, ນີ້ກໍເຮັດໄດ້ແບບດຽວກັນເລີຍ, ໃຊ້ເມນູ truncate table. ຂໍຂອບໃຈ.